ສະບາຍດີຄືເກົ່າພີ່ນ້ອງ, ມື້ນີ້ກໍມາຫາເລາະປ່າພີ່ນ້ອງ ໄປອັນຫາໜໍ່ໄມ້ເນາະພີ່ນ້ອງເນາະ. ແມ່ນຫາໜໍ່ໄມ້ນະ ຊິໄປຫາເກັບໝາກຂໍພີ່ນ້ອງເອີຍ. ໂອ້ ຢູ່ແຖວນີ້ກໍມີກົກປອຍສຳພັນເດ້ພີ່ນ້ອງເອີຍ. ນີ້ ມີປອຍສຳພັນ ບໍ່ແມ່ນຊິມີແຖວບ້ານເຮົາເດີ ແຕ່ວ່າກົກປອຍສຳພັນແຖວນີ້ມັນຊິບໍ່ຄືລຳມັນເນາະພີ່ນ້ອງເນາະ ອັນລຳມັນ. ໂອ້ ແຕ່ວ່າກົກໄມ້ໃຫຍ່ນີ້ບໍ່ຄ່ອຍມີພີ່ນ້ອງເອີຍ. ສ່ວນຫຼາຍກໍຊິເປັນກົກໝາກກະທິນເນາະ. ມື້ນີ້ ນີ້ພີ່ນ້ອງ ມາຫຼາຍຄົນຢູ່. ນີ້ ອັນນີ້ກໍຄືກົກໝາກສົ້ມສ່ຽວພີ່ນ້ອງ, ກົກໝາກສົ້ມສ່ຽວ ໃສ່ຕົ້ມໃສ່ຫຍັງແຖວບ້ານເຮົາເນາະ, ແຕ່ວ່າມັນບໍ່ໃຫຍ່ພີ່ນ້ອງ. ອັນນີ້ກົກຕ່ຳໆ ນີ້ ນີ້ກົກໝາກກະທິນ. ສ່ວນຫຼາຍມັນມີກົກໝາກກະທິນເຕັມໝົດປ່າເລີຍເດ້ພີ່ນ້ອງ, ແຕ່ວ່າກິນໄດ້ຢູ່ກົກໝາກກະທິນ ໝາກມັນກິນໄດ້ຢູ່. ບັດນີ້ຊິໄປຕົວພູພຸ້ນລະພີ່ນ້ອງເອີຍ. ໂອ້ ອີຫຍັງອັນນີ້ ຄືມີທາດມີຫຍັງ. ສານພະພູມເກົ່າພີ່ນ້ອງເອີຍ. ຂໍອະນຸຍາດບາດຄຳເດີ. ນີ້ ມັນເປັນຮົ່ມໝາກກະທິນພີ່ນ້ອງ ແຕ່ກົກໝາກກະທິນ ນີ້ ແຕ່ມັນເປັນພູຢູ່ ແຕ່ມັນບໍ່ມີກົກໄມ້ໃຫຍ່. ພຸ້ນພູພີ່ນ້ອງເອີຍ ພຸ້ນ. ເອີຍ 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 ມານະ. ນີ້ ແຕ່ກົກໝາກກະທິນພີ່ນ້ອງເອີຍ. ເອີ້ນຫາໝູ່ກ່ອນ ເພາະວ່າໝູ່ໄປປ່າ. ພາມາ ພາມາ ຍ່ຽວກ່ອນເຮີ້ຍ. ໂອ້ ຂໍອະນຸຍາດບາດຄຳເດີພີ່ນ້ອງເອີຍ. ມີຄົນອີກ ເຮີ້ຍ ຮ້ອງເພງຢູ່. ວ້າ ເຂົ້າໄປກ່ອນເລີຍພີ່ນ້ອງເອີຍ. ໄປ ໄປ ຫົວໜ້ານຳທາງໄປກ່ອນ. ຢູ່ຫຼັງເຂົາພຸ້ນບໍ່? ກົກໝາກຂໍຫັ້ນເດ້. ບໍ່ໄດ້ ບໍ່ ກົກໝາກຂໍ. ອ້າ ໜ້າຜາພີ່ນ້ອງພຸ້ນ ເບິ່ງ ຊູມເບິ່ງ. ຮອດແລ້ວບໍ່ເຮີ້ຍ? ໂອ້ ພຸ້ນໂຮງງານ ອັນນັ້ນຄືໂຮງງານປູນພີ່ນ້ອງເອີຍ. ແຕ່ບໍ່ແມ່ນໂຮງງານພວກຂ້ອຍເຮັດ. ປ້າ ພີ່ນ້ອງເອີຍ ສວນເຂົ້າໂພດເຂົາ ພິລຶກພິລ່ຳ ເຂົາປູກໄດ້ປູກດີພີ່ນ້ອງເອີຍ. ພຸ້ນ ມີແຕ່ເຂົ້າໂພດເລີຍພຸ້ນ ພຸ້ນນະ. ປ້າໂທ້ ເຂົ້າໂພດ ກຳລັງມັນໃກ້ຊິຖອກເນາະ.